ອັນຍອງ ສະບາຍດີທຸກຄົນ ມາກິນກັບຄລິບມື້ນີ້ ຊິມາກິນຕຳມົວເນາະ ແບບຕຳມົວອີ່ຫຼີ ແບບໃສ່ມາແບບບໍ່ໄດ້ຊີມເລີຍ ມາຕຳແລ້ວກໍແບບ ໂອເຄ ໄປກິນກັນເລີຍ. ຂໍອະນຸຍາດໃຊ້ມືເນາະ ມີແບບຄົບເຄື່ອງແບບສຸດໆ ແບບມີກຸ້ງເນາະ ແລ້ວກໍມີໝູຍໍ ມີປາໝຶກ ປາໝຶກທີ່ເປັນປາໝຶກແບບນີ້ນະ ແລ້ວກໍມີໝາກເລັ່ນ ມີໝາກເຂືອ ມີຜັກບົ້ງ ມີຜັກບົວລະພາ ແລ້ວກໍອັນນີ້ເສັ້ນໝີ່ເນາະ ເສັ້ນໝີ່ຂາວ. ໂອເຄ ອັນນີ້ບໍ່ໄດ້ຊີມ ກໍເລີຍໄປກິນກັນເລີຍ. ມາເດີ ແຊບໆນຳກັນ. ຂໍອະນຸຍາດກິນ. ນີ້ແຫຼະລົດຊາດທີ່ແບບໄປນັ່ງກິນຮ້ານຕຳຢູ່ລາວຫັ້ນນະ ແມ່ນເລີຍ ເຈົ້າ ແຊບແຮງ ບອກເລີຍວ່າລົດຊາດທີ່ຕາມຫາເນາະ. ໃສ່ຫຼາຍແຊບຫຼາຍເນາະ ອັນນີ້ສູດໃສ່ຫຼາຍແຊບຫຼາຍ. ກຸ້ງໂຕບັກໃຫຍ່. ບໍ່ໃຫ້ເວົ້າເລີຍ ຄວາມແຊບເກີນຮ້ອຍອີ່ຫຼີ. ກັບລາວໄປເຮັດຮ້ານຂາຍ ໄປຂາຍຕຳບໍ່ ສູດທີ່ບໍ່ໄດ້ໃສ່ແປ້ງນົວຫຼາຍປານໃດ ບໍ່ໃສ່ຫຼາຍ ຊັ້ນບ່ວງໜຶ່ງ. ປຸງເນາະ. ມັນແບບເກີນຄຳຈະບັນຍາຍ. ມັນຫອມກະປິເນາະ ໃສ່ກະປິນຳ. ສຸດໆ. ຄຳໃຫຍ່. າໝຶກໃສ່ແຕ່ສອງອັນ ເພາະມັນແກະບໍ່ອອກ ແລ້ວກໍ ນຸບນັບທັນໃຈ. ກຸ້ງແບບໂຕໃຫຍ່ແຮງ.